ຂຽວງາມຂະໜາດ ໄຮ່ເຂົ້າຈອມດອຍ. ຊາວບ້ານເພິ່ນກຳລັງຖາງຫຍ້າ ຖາງຫຍ້າໄຮ່ເນາະ. ເບິ່ງຕົ້ນໄມ້ນີ້ກໍ ໂອ້ ມີປະໂຫຍດຂະໜາດເລີຍ ຕົ້ນໄມ້ນີ້ ຮົ່ມເຢັນພ້ອມເນາະ. ຜູ້ສາວເພິ່ນຖາງຫຍ້າຢູ່ນີ້ກໍເຢັນ. ເກັບພາບບັນຍາກາດໜ້ອຍໜຶ່ງເນາະ. ຂຶ້ນໄປກໍເປັນໄຮ່ເຂົ້າເບິດເນາະ. ໂອ້ ອາກາດຮ້ອນຕອນນີ້ ມານັ່ງເຊົາຫຼັກລີຢູ່ກອງຕົ້ນໄມ້ນີ້ເນາະ. ລົມພັດເຢັນສະບາຍຕອນນີ້ນະ. ເບິ່ງຜູ້ສາວ ວ້າ ຢາກລອງເບິ່ງນະ ຢາກລອງຖາງຫຍ້າເບິ່ງນະ. ຜູ້ສາວໝອກ ເບິ່ງກໍບໍ່ງ່າຍ ຢ້ານຈະໄປຕັດຕົ້ນເຂົ້າມັນນະ. ຈະເບິ່ງວິທີການຖາງຫຍ້າເນາະ. ເຮັດບໍ່ເປັນນີ້ຍາກເດ້ເນາະ. ຕັດຕົ້ນເຂົ້ານີ້ບໍ່ເປັນນະ. ໂອ້ ແມ່ນໃຜທີ່ຢາກຈະເປັນເຂີຍກະມຸ ກໍແນະນຳໃຫ້ຮຽນຖາງຫຍ້າເດີ. ຖ້າວ່າໃຜສະໝັກຖາງຫຍ້າບໍ່ຜ່ານ ກໍຖືວ່າບໍ່ໄດ້ເປັນລູກເຂີຍບັດນີ້. ແມ່ນບໍ່? ເອົາ ຝາກເຖິງ FC ບໍ່ວ່າຈະຝັ່ງລາວຝັ່ງໄທເນາະ ຢາກຈະມາເປັນເຂີຍລາວຊົນເຜົ່າກະມຸນີ້ ໄປຮຽນຖາງຫຍ້າກ່ອນ. ບໍ່ແມ່ນວ່າຊິໃຊ້ອັນປຸ໋ຍຈາກໂຄສະນາໃນໂທລະທັດມາສີດຢາບໍ່ໄດ້ເດ້. ຢູ່ລາວ ຢູ່ໄທຕ່າງກັນເດ້. ຖືວ່າສະໝັກບໍ່ຜ່ານກໍຖືວ່າບໍ່ໄດ້ເມຍເລີຍ. ຄ່າດອງບໍ່ກ່ຽວເນາະ ຖາງຫຍ້າເປັນເອົາເລີຍ ເພິ່ນວ່ານະ. ເບິ່ງຜູ້ສາວເດ້ນີ້ ນີ້ເສື້ອແດງໃຫ້ຜູ້ສາວເນາະ ສາວຢູ່ດົງຢູ່ດອຍ ແຕ່ວ່າຜູ້ງາມ ປາດໂທ້ ຂະໜາດເຫັນແຕ່ໜ້ອຍດຽວຍັງງາມເດ້. ລາວບໍ່ເຫັນໜ້າແລ້ວນະ ຄັນລາວເປີດໜ້າເຫັນນີ້ ໂອ້ ສາວງາມໃນປ່າແທ້ໆ ລາວບໍ່ຢາກກັບບ້ານ. ແຕ່ວ່າຜູ້ນັ້ນນີ້ມີແຟນແລ້ວລາວວ່ານະ ມີແຟນແລ້ວກໍມີລູກສອງຄົນແລ້ວຕິ. ລາວແຕ່ງງານແລ້ວນະ ຜູ້ນັ້ນ ຍັງແຕ່ຜູ້ນີ້ເນາະ ຍັງເປັນສາວ ແຕ່ວ່າໂສດຫຼືບໍ່ກໍບໍ່ຮູ້ເດີຕອນນີ້. ເພິ່ນເຢັນຂະໜາດນັ້ນ. ຢູ່ພຸ້ນກໍແມ່ນບ້ານເນາະ ບ້ານຄົນບ້ານໃຫຍ່. ປ້າ ທາງພຸ້ນຝົນຕົກແລ້ວບໍ່ ທາງພຸ້ນນີ້? ຢ້ານແຕ່ຝົນຈະຕົກນະ ຖ້າວ່າຝົນຕົກນີ້ຖືວ່າກັບບໍ່ໄດ້ແທ້ໆແຫຼະ ທາງລຳບາກນະ. ໂອເຄ ປະມານນີ້ເນາະ.